ມາ ສະບາຍດີທຸກຄົນ, ມື້ນີ້ເຮົາຢູ່ກັບປະທານເລຍເນາະ, ເຮົາຊິມາສຳພາດລາວເນາະ. ເປັນຫຍັງຄືເອີ້ນປະທານເລຍ? ເຄີຍອົມແລ້ວມັນບໍ່ຄັກ ມັນມາເລຍ. ບໍ່ແມ່ນຕິ ຂ້ອຍວ່ານະ. ເອົ້າ ເອົ້າ ແມ່ນບໍ່? ຂ້ອຍວ່າບໍ່ແມ່ນດອກ ຂ້ອຍວ່າ ຂ້ອຍຄິດວ່ານະ ມັນບໍ່ແຂງ ລາວກໍເລີຍໃຊ້ລີ້ນແທນ. ຖືກບໍ່ລະ? ແມ່ນ ແມ່ນແທ້ອັນນີ້ນະ. ເຮັດແນວໃດຊິພໍມີຕົວຊ່ວຍຢູ່ບໍ່? ໂອ້ຍ ບໍ່ຕ້ອງຊອກຫາຕົວຊ່ວຍດອກ. ບໍ່ວ່າ ສ່ຳນີ້ກໍຊິຊອກຫາຕົວຊ່ວຍລະ. ທຸກມື້ນີ້ອາໄສແຕ່ລີ້ນຫຼາຍເມື່ອຍ. ໂອ້ຍ ບໍ່ມີ ມີກໍບໍ່ໃຫ້ເຈົ້າ. ຂໍຊະ. ນີ້ ຢາກຖາມເຈົ້າອີກວ່າ ເວລາເຈົ້າມີກິດຈະກຳຫັ້ນນະ ຈັກນາທີເຈົ້າແລ້ວ? ໂອ້ ຊົ່ວໂມງປາຍ. ຮອດຊົ່ວໂມງປາຍ? ເປີດເພງຟັງລົມກັນ. ແຕ່ວ່າກິດຈະກຳມີແຕ່ 3 ນາທີ. ກັນ ຜູ້ຊາຍນີ້ນະ ບໍ່ມີໃຜກາຍ 3 ວິ. ເຈົ້າຮອດ 3 ນາທີນີ້ຖືວ່າດົນເຕີບແລ້ວໄດ໋. ພໍມີຫຍັງຊ່ວຍບໍ່ລະ? ໂອ້ຍ ຖາມຫາແຕ່ຕົວຊ່ວຍເນາະ. ກໍມີຢູ່ນີ້ 369 ນີ້ ລອງເບິ່ງບໍ່ ເມັດໜຶ່ງມາ. ເມັດໜຶ່ງ. ເມັດໜຶ່ງກໍພໍແລ້ວ ຊອດແຈ້ງລະ. ຊອດແຈ້ງ. ເອົາ ລອງເລີຍ ເມັດໜຶ່ງ. ຕາຍແລ້ວ ກູນີ້ໄປຍາກລູກເມຍເຂົາອີກແລ້ວ. ເອົາ ນີ້ຈະລອງໃຫ້ປະທານເລຍເນາະ. ນີ້ ຈາກທີ່ວ່າເປັນປະທານເລຍນະ ກິນ 369 ໃສ່ໄປປຸບ ຊິເປັນປະທານແຍ່ບັດນີ້ນະ. ແຍ່ໄດ້ແລ້ວເດ້. ບອກລະ ເຊັດກູໂລດ ແສນຮ້າຍແຖວດອນກອຍນີ້. ເຂົາຊິບໍ່ປິດຮ້ານຫວາ? ຢ່າເຂົາ ເນາະ. ນີ້ແຫຼະພີ່ນ້ອງເອີຍ ຜູ້ຊາຍນີ້ນະ ບາງຄົນຫັ້ນນະ ຢ້ານແຕ່ເສຍປຽບໄດ໋. ແທ້. ເຈົ້າກໍເປັນຫວາ? ເປັນ. ນີ້ ຜູ້ຊາຍສ່ວນຫຼາຍຈະມັກຢ້ານເສຍປຽບວ່າຕົວເອງຫັ້ນນະ ເຮັດໄດ້ ເຮັດເກັ່ງ ເຮັດທົນຫັ້ນນະ. ແລ້ວເວລາມີກິດຈະກຳກັບແຟນແລ້ວປາກເຂົາເຈົ້າເໝັນຫັ້ນນະ ຮູ້ສຶກແນວໃດ? ຮາກແຕກເອີຍ. ເນາະ. ນີ້ ກັນວ່າແລ້ວມີຄົບ ນີ້ ມີຄົບ. ເວລາມີກິດຈະກຳແລ້ວແບບມີກິ່ນປາກມາລົບກວນຫັ້ນນະ ອ່ອນຍຸບແມ່ນບໍ່? ແມ່ນແລ້ວ. ໜີເລີຍ. ລອງອະທິບາຍເບິ່ງດູ ເອົາຕາມຄວາມຮູ້ສຶກ. ຢ່າພາເຂົາໄປເຮັດເດີ ເປັນຊູ້ເປັນແຟນກັນ ໄປກິນກະເທາະກະທຽມ ໄປກິນຊີ້ນດອກຊີ້ນດາດນະ ມັນບໍ່ໄຫວອີ່ຫຼີເນາະ. ເອົາໂຕນີ້ໄປໃຊ້ ເດ້. ລັກກີ້ສະໄມ. ກິນແລ້ວກໍໄປຈູບປາກກັນ ແລ້ວບັດນີ້ ໂອ້ ຕາຍ. ຈູບປາກ ແຕ່ພວກແຂ້ວແມງນີ້ໃຊ້ບໍ່ໄດ້ ເພາະວ່າແຂ້ວແມງມັນຈະກົບເກີນກິ່ນນີ້ເນາະ. ຢ່າໄປເຮັດສູນີ້ ເຊົາລະເຊົາ ອັນຕະລາຍຫຼາຍສູນະ. ນີ້ແຫຼະພີ່ນ້ອງເອີຍ ກິ່ນປາກກໍສຳຄັນເນາະ ນ້ອງຊາຍ. ບໍ່ແຂງໂຕກໍສຳຄັນ ແລະ ແລ້ວໄວກໍສຳຄັນເດ້. ສະນັ້ນຄືຄົບຈົບເລີຍນີ້ ຊື້ 369 ເຮົາແຖມສະເປດັບກິ່ນປາກໃຫ້ເນາະ. ມີແຖມອີກພີ່ນ້ອງ. ມີແຖມ ນີ້ ຢາກໄດ້ລະຮີບມາ ເອົາ. ຜູ້ໃດຊື້ນີ້ ອາມິງແຖມໂປ ເລຍຟຣີ 1 ປີ. ເຖິງວ່າຊິເໝັນຈັ່ງໃດກໍຢ່າ ກູຊິຍອມເລຍ ເອົາ ອົດເອົາ ຊ່ວຍກັນ. ຂ້ອຍຊິຈ່າຍຄ່າບ້ານພັກໃຫ້ເດີ ຂ້ອຍຊິຊັບພອດເລື່ອງບ້ານພັກ. ໂອເຄ. ກິນ 369 ອີເມັດກະຢ່າ ເມຍບໍ່ໃຫ້ນອນນຳກໍຈົບ. ແນ່ ເຫັນບໍ່? ຕອນນີ້ຢາກຖາມຄວາມຮູ້ສຶກຜູ້ຊາຍຈາກໃຈແທ້ວ່າ ເວລາເຮັດຜູ້ຍິງແລ້ວຜູ້ຍິງບໍ່ແລ້ວ ແລ້ວຕົວເອງແລ້ວຄົນດຽວຫັ້ນ ຮູ້ສຶກແນວໃດ? ຢ່າມັນເຖາະ. ແລ້ວແລ້ວກໍແລ້ວ. ແລ້ວແລ້ວເນາະ ພາລະກິດນະ ຢາກໃຫ້ມັນຈຸດສຸດຍອດກໍເອົາແຕ່ຊິເຮັດ ໂອ້ຍ ຕາມໃຈໂລດເນາະ. ບໍ່ໄດ້ເດີ ອີ່ຕົນຜູ້ຍິງເຂົາກໍຢາກຮອດຈຸດສຸດຍອດຫັ້ນນະ. ຟ້າວເຮັດ ຟ້າວໄປວຽກ. ຟ້າວເຮັດ ຟ້າວໄປວຽກ. ແຕ່ວ່າເອົາໄປລະເມັດໜຶ່ງ ຈັກໜ້ອຍນີ້ເດີ ຈັກໜ້ອຍນີ້ແຖວດອນກອຍ. ດອນກອຍ ຮຽບຮ້ອຍ 150,000. ຂອບໃຈເດີທຸກຄົນເດີ ຝາກອຸດໜູນເດີ. ອຸດໜູນ.